ະຈັກປີເຈົ້າ? ຂ້ອຍຄິດ 40 ປາຍປີ. ຄິດວ່າ 40 ປາຍແຫຼະ. ໂດຍ ກໍປະມານຊື່ໆ. ບັດລູກເຈົ້າຜູ້ນີ້ຫັ້ນ 22 ປີແທ້ບໍ? ໂດຍ ນ້ອງລະໄດ້ 18 ປີ. ແຕ່ວ່າເຈົ້າຫັ້ນບໍ່ຮອດດອກ 40 ປາຍ. ໄດ້ບໍ່? ໄດ້ບໍ່? ຢືນຂຶ້ນໄດ້ບໍ່? ຊິໃຫ້ຂະໜົມນີ້ ນີ້ ນີ້ ນີ້. ໂອ້ ເອົາ ເອົາ ໂອ້ ຂະໜົມຫຼາຍເວີຍ. ເອື້ອຍແຂກທຸກຄົນ ເພິ່ນວ່າເພິ່ນມີລູກເປັນຄົນພິການເນາະ ເພິ່ນເຊີນເຮົາວ່າໄປຖ່າຍຮູບເພິ່ນໄດ້ບໍ່ ເພື່ອວ່າພໍໄດ້ຊື້ເຂົ້າຊື້ນ້ຳຊື້ຢາເນາະເອື້ອຍເນາະ. ເອື້ອຍ ເຮືອນເອື້ອຍຢູ່ໝ່ອງໃດ? ນາໄປເລີຍກໍໄດ້ ໄປເລີຍ ໄປໄທກ່ອນ ຈະໄປແກງກັນໄປນຳລະ. ເອົາຂະໜົມໄປຝາກເຂົາເດ້ຕິ ລູກເອື້ອຍຫັ້ນນະ ຜູ້ຍິງຫຼືຜູ້ຊາຍ? ເຈົ້າກິນຂະໜົມໄດ້ເນາະ ຂະໜົມອັນນັ້ນນີ້ໂລດ ຈະຊິຖ່າຍຢູ່ນີ້ກ່ອນເນາະ. ເວົ້າໄດ້ຢູ່ເນາະເອື້ອຍເນາະ. ເວົ້າບໍ່ໄດ້ນະ ແຕ່ວ່າມັນເອີ້ນທຸກພໍ່ທີ່ແມ່ໄດ້ ລາວແຕ່ນ້ອຍລາວບໍ່ເປັນທາງເປັນເວົ້າ. ເວົ້າຄຳດຽວໄດ້ບໍ່? ເອົາ ບໍ່ເປັນຫຍັງ ເພິ່ນຢ້ານຂ້ອຍບໍ່ຈັກເດ້ ຈະຢ້ານຂ້ອຍບໍ່? ຈະຢ້ານຂ້ອຍບໍ່? ບໍ່ຕ້ອງຢ້ານດອກເນາະ ຢ້ານເນາະ. ອາຍຸເທົ່າໃດແຫຼະເອື້ອຍ? ອາຍຸ 22 ປີເລີຍເດ້. 22 ຜູ້ຍິງເນາະ. ເອື້ອຍຢູ່ກັບໃຜແດ່? ດຽວ ສອງຄົນກັບຜົວເມຍ ສີ່ຄົນ ຍິງສອງ ຊາຍສອງ ບໍ່ຕົກພິການ ບໍ່ພິການຫຍັງແຫຼະ ເປັນສາວແລ້ວເດ້. ເອື້ອຍຕ້ອງການຫຍັງ? ຕ້ອງການທຸກສິ່ງທຸກຢ່າງແຫຼະ ເຄື່ອງຂອງຄຸນ ມືຂອງຄຸນນີ້ແຫຼະ ຢາກໄດ້ທຸກສິ່ງທຸກຢ່າງແຫຼະ ນຳພວກນ້ອງນຸ່ງຫັ້ນ ພໍໄດ້ຊ່ອຍຄົນພິການ ເຫັນແລ້ວໄປບໍ່ໄດ້ ໄປບໍ່ເປັນນີ້ ຍ່າງກໍບໍ່ໄດ້. ລໍ້ບໍ່? ຕ້ອງການລໍ້ບໍ່? ລໍ້ລາວຂີ່ບໍ່ໄດ້ ລາວຢ້ານ ເຮົາບໍ່ຄ່ອຍເອົາແລ້ວແຕ່ເຊ ເຂົາເອົາສົ່ງມາ ຂ້ອຍໄປເອົາແຕ່ເຊນະ ລາວຂີ່ລໍ້ລາວຢ້ານ ມີແຕ່ຢູ່ແນວນີ້ແຫຼະ ຄັນລົງຂີ້ດິນກໍຢ້ານຄືກັນ ບໍ່ເຄີຍລາວຢູ່ເຮືອນ ບໍ່ເຄີຍລຸກ ຢູ່ແຕ່ແບບນີ້. ໂດຍ ເຂົ້ານ້ຳທຳປາລາວກໍບໍ່ເປັນກິນ ແຕ່ແມ່ປ້ອນໃຫ້. ເພິ່ນກິນຫຍັງແຕ່ລະມື້? ກິນເຂົ້າແລ້ວກໍມີຜັກນີ້. ໃສ່ຜັກ ເປັນມາແຕ່ເກີດບໍ່? ອອກຄອດມາກໍເປັນແນວນີ້ບໍ່? ເພາະວ່າຢູ່ນີ້ກໍຈະບໍ່ມີແບບວ່າ ບໍ່ໄດ້ເຂົ້າເປັນເມືອງ ແລ້ວກໍບໍ່ໄດ້ຝາກທ້ອງຫຍັງນະທ່ານຜູ້ຊົມ. ແຕ່ວ່າເຫັນແບບນີ້ກໍມີຫຼາຍເນາະ ຄືຕົວວ່າຜູ້ເພິ່ນເປັນນັ້ນແຂນກຸດຫັ້ນເດ ເພິ່ນກໍບໍ່ໄດ້ຝາກທ້ອງຄືກັນ ແບບບໍ່ໄດ້ໄປກວດ ບໍ່ຝາກທ້ອງຫຍັງເນາະເອື້ອຍເນາະ. ແຮງໆດີ. ເຂົາບໍ່ໄດ້ບອກບໍ່ວ່າ? ບໍ່ ເຂົາບໍ່ໄດ້ບອກວ່າເປັນລອຍເປັນຫຍັງ ບໍ່ໄດ້ບອກ. ມັນເຄີຍເຮັດວຽກເຮັດງານບໍ່ ມີແຕ່ເມຍເຝົ້າບໍ່ ຫຼືຜົວ ບໍ່ເຝົ້າກໍບໍ່ມີໃຜລ້ຽງ ນ້ອງໜູລາວຮຽນເດ້. ແບບຄອດນັ້ນໝໍຕຳແຍບໍ່ ຫຼືວ່າເກີດຢູ່ເຮືອນເນາະ ຫຼືວ່າມັນເປັນນຳແບບວ່າ ເປັນນຳແບບວ່າເຮົາເກີດຢູ່ເຮືອນບໍ່ ແຕ່ວ່າກ່ຽວບໍ່ເນາະ ແບບວ່າບໍ່ໄດ້ຮັບຢາເດ້ເນາະ ເກີດແບບວ່າໝໍຕຳແຍຫັ້ນນະ ເກີດຢູ່ເຮືອນແບບວ່າບໍ່ໄດ້ຮັບຢາກໍໄດ້ເປັນຈັ່ງຊີ້ນະເນາະ ຄິດວ່າແນວນັ້ນ. ກວດຄູ່ເດືອນຕາມສະຖານ ສັ່ງໃຫ້ໄປ. ຕອນຈະຖືພາຫັ້ນຈະໄດ້ກິນຢາຫຍັງຢູ່ບໍ່? ບໍ່ໄດ້ກິນຢາອີ່ຫຍັງ ມີແຕ່ຢາເພີ່ມເລືອດແພດເອົາໃຫ້ຫັ້ນແຫຼະ. ບໍ່ໄດ້ກິນຢາ ເພິ່ນວ່າຊິຂ້າກໍບໍ່ແມ່ນ ມັນເປັນເອງນັບແຕ່ນ້ອຍໃຫຍ່. ບໍ່ຄິດວ່າມັນຊິຍ່າງໄດ້ໄປເປັນຫັ້ນ ບັດເກີດມາຫັ້ນກໍຄິດວ່າດີໃຈແລ້ວ ລູກມາຍິງ ສຸດທ້າຍບໍ່ເປັນໄປບໍ່ເປັນມາ. ເປັນຫັ້ນ ຕອນນ່ະເຫັນເປັນແບບນີ້ຫັ້ນ ຕອນອາຍຸຈັກເດືອນຈັກປີ? ແຕ່ມັນເກີດລະໄດ້ເດືອນໜຶ່ງ ເດືອນໜຶ່ງແລ້ວ ມັນຄານກໍບໍ່ໄດ້ ປີ້ນກໍບໍ່ໄດ້. ໂອ້ ເປັນແຕ່ເດືອນໜຶ່ງເລີຍ. ໂດຍ ຄິດວ່າໄດ້ ມັນຍ່າງກວ່າ ຂ້ອຍຖືພາໃຫ້ເພິ່ນນັ້ນ ມີແຕ່ເພິ່ນຫັ້ນແຂງແຮງຢູ່ດອກ ທ່ານໝໍວ່າບໍ່ເປັນຫຍັງ ມີແຕ່ຈະຊື້ໝາກໄມ້ໝາກຕອກ ກໍຟັງຕອບເຂົາ ທ່ານໝໍມາບອກ ເຂົາກໍຊື້ໃຫ້ກິນ ກິນຕົວນັ້ນ ເຂົາວ່າບໍ່ເປັນຫຍັງດອກລູກ ເຈົ້າແຂງແຮງດີ ເຂົາວ່າແນວນັ້ນ. ບັດມັນເກີດມາ ມັນເປັນແນວນີ້ອີກ ກໍຄືວ່າເກີດໄດ້ຜູ້ຊາຍ ລູກແມ່ຍິງຫັ້ນພໍໄດ້ໃຊ້ ດີໃຈແລ້ວ ລູກແມ່ຍິງຫັ້ນ ສຸດທ້າຍບໍ່ໄດ້ໃຊ້ ເປັນພິການນັບແຕ່ນ້ອຍ ພໍ່ໃຫຍ່ຕົ້ນພໍ່ແມ່ລາວ ບໍ່ມີໃຜລ້ຽງ ຄັນແມ່ຢູ່ແມ່ລ້ຽງ ຄັນພໍ່ຢູ່ກໍເຮົາປ່ຽນກັນເຮັດວຽກ ຈັ່ງຊັ້ນກໍບໍ່ມີໃຜລ້ຽງ ຄັນເຮົາປະມັນ ນ້ອງນຸ່ງກໍຂາຍຮຽນແດ່ ເບິ່ງແຕ່ມື້ວັນທິດວັນເສົາຊື່ໆ ວັນຈັນວັນອັງຄານກໍເຂົ້າຮຽນ ເຂົ້າ ມີແຕ່ຂ້ອຍເຝົ້າບອກກັບພໍ່ວ່າມັນ ພໍ່ມັນ. ຄັນຊິເວົ້າແລ້ວ ເຂົາເອີ້ນວ່າບໍ່ໄດ້ຮັບຢາໂປລິໂອນະເນາະ ເນາະທ່ານຜູ້ຊົມເນາະ ມັນເປັນແບບນັ້ນເນາະ. ເຂົາເອີ້ນວ່າມັນເກີດມາຫັ້ນຕ້ອງໄດ້ຮັບຢາໂຕນັ້ນ ໂຕເຂົາຢອດໃສ່. ຢາໂຕນັ້ນຫັ້ນ ແບບມັນເກີດມາ ຂ້ອຍເອົາໄປໂຮງໝໍ ເຂົາກໍສັກຢາແດ່ ຄືນ້ອງເວົ້າຫັ້ນແຫຼະ ກ່ອນຢາອັນນັ້ນຫັ້ນ ຄືນ້ອງເວົ້າຫັ້ນແຫຼະ. ໄດ້ຮັບຢາຢູ່ເນາະ. ໂດຍ ເຂົາວ່າແຂງແຮງດີຢູ່ດອກ ລະວ່າ ບັດໃຫຍ່ມາລະມັນເປັນແນວນີ້ ບໍ່ຄິດວ່າມັນຊິເປັນຫຍັງເປັນໄປ ສຸດທ້າຍບໍ່ ເຂົາວ່າຈະສັກຢາບໍ່ ເຂົາບໍ່ໄດ້ສັກຢາຫຍັງ ຂ້ອຍສະໄໝຕະກີ້ມັນຊິມີຢາມີຍຸກ ເຂົາວ່າ ເງິນຄຳດາວແກ້ວຄືເຫັນແລ້ວບໍ່ມີ ຊິຂ້າລູກຈັ່ງໃດ ຂ້ອຍນະຖືພາກໍຊິເອົາລູກຄືກັນ ແລ້ວເອົາຜົວກໍຊິເອົາລູກ ວ່າແນວນັ້ນ. ທຳອິດເພິ່ນວ່າ ຄິດວ່າເຈົ້າຂ້າບໍ່ນະ ຊິໄດ້ຂ້າຫຍັງ ຂ້າຜົວກໍຊິເອົາຜົວ ເພາະວ່າເຂົາຢາກໄດ້ລູກ ເອົາຜົວກໍເຮົາຕ້ອງໄດ້ລູກເນາະ ຊິໄປເຮັດແນວນັ້ນ ທຸກທິດທຸກແດນກໍຢ້ານວ່າເວນກັນແຊມລູກມານານະ. ຄືເວົ້າແລ້ວ ເອື້ອຍເພິ່ນກໍໃຊ້ຊີວິດປົກກະຕິຢູ່ ແຕ່ວ່າກໍຝາກທ້ອງຢູ່ ຝາກທ້ອງແລ້ວກໍຮັບຢາ ຮັບຢາຄົບຢູ່ ແຕ່ກໍມາເປັນ ແຕ່ກໍຍັງເປັນແບບນີ້ເນາະ. ຢືນໄດ້ບໍ່ນາງນ້ອຍ? ຢືນໃຫ້ເບິ່ງແດ່ຕິ. ບໍ່ໄດ້ ຮະ? ບໍ່ໄດ້ ບໍ່ໄດ້ ແຕ່ວ່າເຮົານະ ແບບມັນແຂງໃສ່ນີ້ ນີ້ 19 ປີບໍ່? 22 ປີເລີຍ. 22 ປີ ບໍ່ເຄີຍຍ່າງເລີຍ? ບໍ່ນະ ເປັນອັນນີ້. ຂາຢຽດອອກນີ້ແຂງບໍ່? ຮະ? ບຳບັດຢູ່ບໍ່? ເຄີຍ ປະນັ້ນ ເຄີຍອັນນັ້ນຢູ່ບໍ່? ບຳບັດໃຫ້ຢູ່ບໍ່? ບຳບັດແບບວ່າ ອັນນັ້ນນະ ຍືດອອກຍືດເຂົ້າໃຫ້ລາວນະ. ເຮັດແລ້ວ ຍືດເຂົ້າຍືດມາ ແລ້ວກໍບີບ ບີບ ແລ້ວກໍໃຫ້ມັນຍາວ ຄ່ອຍຍ່າງ ຄ່ອຍດຶງມື ຄ່ອຍດຶງ. ຄືວ່າອອກກ່ອນກຳນົດ ຈັກປີແຮງ? 6-9 ເດືອນ. 6-9 ເດືອນ. ແຕ່ວ່າຝາກທ້ອງອີກ ກໍໄປຝາກທ້ອງອີກ ແລ້ວກໍຮັບຢາອີກ ແຕ່ວ່າເວລາຄອດ ທ່ານໝໍມາສັ່ງ ແລ້ວເຂົາໃຫ້ໄປຮັບຢາ ໄປຝາກທ້ອງບໍ່ ເຂົາກໍໄປຄູ່ຕາມເຂົາສັ່ງ ວັນທີອັນນີ້ ອັນນີ້ ເຂົາໝົດ ແນວເຂົາຂຽນໃນໃບປຶ້ມ. ນ້ອຍ ນ້ອຍ ຢືນໄດ້ບໍ່? ຊິໃຫ້ຂະໜົມ. ຢືນໄດ້ບໍ່? ຢືນໄດ້ບໍ່? ໄດ້ແທ້ຢູ່ ໄດ້ບໍ່? ໄດ້ບໍ່? ຢືນຂຶ້ນໄດ້ບໍ່? ຊິໃຫ້ຂະໜົມ ນີ້ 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 ນີ້. ໂອ້ ເອົາ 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 ໂອ້ ຂະໜົມຫຼາຍເວີຍ. ຢືນ ເອົາ ຢືນ ຢືນ ຢືນ. ເກັ່ງເວີຍ. ຖືວ່າບຳບັດຄືຊິໄດ້ເວີຍເອື້ອຍ. ລູກໄດ້ຢູ່ໃດ ຖືວ່າບຳບັດຄືຊິໄດ້. ໄປນວດບໍ່? ລອງແບບວ່າ ລອງໄປນວດເນາະ ແຕ່ວ່າເນາະເອື້ອຍເນາະ ໃຫ້ເຂົາຮີດເສັ້ນໃຫ້ຫັ້ນນະເນາະ. ໃຫ້ພໍ່ແມ່ລາວຮີດເສັ້ນ ກໍບໍ່ມີເວລາແລ້ວ. ເອົາ ເຈົ້າບໍ່ແມ່ນພໍ່ແມ່ເນາະ? ແມ່ນ ກໍພໍ່ແມ່. ໃຜຊິເປັນ ອາຍຸເຈົ້າເທົ່າໃດ? ໄດ້ເລີຍ 38 ປີ. 38 ລູກເຈົ້າ 22 ຈະເອົາຜົວແຕ່ຈັກປີ ເທົ່າໃດກັນແທ້? ຂອງຂ້ອຍ 40 ຂ້ອຍຍັງມີແຕ່ 16 ປີ. ຢ້ານເພິ່ນເວົ້າໄປເລີຍ. ສະໄໝຕະກີ້ບໍ່ແມ່ນຊິຈື່ມື້ເກີດວັນເກີດ ເຂົາປະມາດຊື່ໆ. ໂອ້ ເພິ່ນປະມາດ. ເອີ ພໍ່ແມ່ບໍ່ໄດ້ຈື່ ບໍ່ໄດ້ຮູ້ໜັງສື. ເຂົາຖາມມາແລ້ວ ແມ່ຈັກປີ? ຂ້ອຍລະ ວ່າຕົວເອງບໍ່ຮູ້ ວ່າຕົວເອງບໍ່ຈື່ລະວ່າ. ບັດນີ້ເຈົ້າຄິດວ່າເຈົ້າຈັກປີເຈົ້າ? ຂ້ອຍຄິດ 40 ປາຍປີ. ເຈົ້າຄິດວ່າ 40 ປາຍແຫຼະ. ໂດຍ ກໍປະມານຊື່ໆ. ບັດລູກເຈົ້າຜູ້ນີ້ຫັ້ນ 22 ປີແທ້ບໍ່? ໂດຍ ນ້ອງລະໄດ້ 18 ປີ. ແຕ່ວ່າເຈົ້າຫັ້ນບໍ່ຮອດດອກ 40 ປາຍ. ອ້າວ ແນວຄົນມັນນ້ອຍເດ້. ເພາະວ່າລາວນີ້ປະມານນະ 30 ອັນນັ້ນເນາະ 38 ເນາະ 38. ຈັກເລີຍ ປະມານຊື່ ແມ່ນພໍ່ແມ່ສະໄໝຕະກີ້ ບໍ່ແມ່ນຊິໄປໂຮງໝໍ ບໍ່ແມ່ນມີໃບບີເບີ ຕະກີ້ເຂົາບໍ່ໄດ້ຂຽນ ແມ່ນຊິຮູ້ ກໍຖາມພໍ່ແມ່. ວ່າເຈົ້າອາຊີບເຈົ້າເຮັດຫຍັງ? ເຮັດວຽກນີ້ແຫຼະ ເສຍຫຍ້າເສຍໄຮ່ ໄປສວນ. ກໍຄືຮັບຈ້າງທົ່ວໄປທຸກຄົນ ຮັບຈ້າງແຖວບ້ານເຈົ້ານີ້ ຮັບຈ້າງມື້ໜຶ່ງເທົ່າໃດ? ເທົ່າໃດ? ແສນໜຶ່ງ. ແສນໜຶ່ງ ແສນໜຶ່ງເງິນໄທກໍປະມານ 100 ກວ່າບາດເນາະ. ຮັບຈ້າງທົ່ວໄປທຸກຄົນ ເພິ່ນກະເຫັນເຮົາເນາະ ເພິ່ນເຫັນເຮົາມາຢາມອ້າຍກູດເນາະ ຢາມຜູ້ຊື່ກູດ ພໍດີເພິ່ນກະແນະນຳວ່າເພິ່ນມີລູກພິການ ໄປຢາມໄດ້ບໍ່ ເພິ່ນວ່າເນາະ. ກະມາຢາມກະເຫັນສະພາບລູກເພິ່ນແບບນີ້ແຫຼະ. ທ່ານຜູ້ຊົມຄິດວ່າແນວໃດເນາະ ວ່າບຳບັດໄດ້ບໍ່ ຫຼືວ່າແນວໃດ ກະດຽວຊິຝາກທ່ານຜູ້ຊົມຜູ້ເພິ່ນເບິ່ງເດີ. ໂດຍ ເພາະວ່ານ້ອງກໍບໍ່ຮູ້ວ່າຊິຊ່ວຍເຫຼືອລາວແບບໃດເນາະ ແຕ່ວ່າຕາມທີ່ຂ້ອຍເບິ່ງນີ້ວ່າໄປຮີດນີ້ໄດ້ບໍ່ ໄປແບບວ່າໄປບຳບັດ ແລ້ວກະໄປໃຫ້ເຂົາຮີດເສັ້ນຮີດຫຍັງຫັ້ນນະ ຊິໄດ້ບໍ່? ເນາະ ເພາະວ່າເຮົາກໍບໍ່ເຄີຍເຫັນວ່າອາຍຸສ່ຳນີ້ແລ້ວຊິໄດ້ບໍ່ຫັ້ນນະ. ແຕ່ວ່າອັນນັ້ນນະ ເວົ້າບໍ່ໄດ້ ແຕ່ຕອບຮັບເນາະ ສະໝອງຕອບຮັບຢູ່. ແມ່ນ ເພາະວ່ານ້ອງນາໄດ້ບອກເພິ່ນວ່າຈະລອງຍື່ນໄດ້ບໍ່ ເພິ່ນກໍເຂົ້າໃຈໄດ້ນະ. ສະບາຍດີໄດ້ບໍ່? ໄດ້. ສະບາຍດີໄດ້ບໍ່? ສະບາຍດີໄດ້ບໍ່? ແຕ່ຕອນບອກຍື່ນຫັ້ນເຂົ້າໃຈຢູ່ເນາະ. ໂດຍ. ເອົາ ມີແຕ່ສ່ຳນັ້ນແຫຼະເນາະ ເອື້ອຍຕ້ອງການແບບວ່າ ເປັນເຂົ້ານ້ຳ ເຄື່ອງບໍລິໂພກອີ່ຫຍັງນີ້ເນາະ ພໍໄດ້ ພໍໄດ້ ເລື່ອງພໍໄດ້ຊື້ເກືອແປ້ງນົວຫັ້ນແຫຼະ ສ່ຳນັ້ນພວກນ້ອງສົງສານເພິ່ນ ຄົນພິການມາຊ່ວຍກໍພໍ. ນີ້ໆ ເອື້ອຍ ອັນນັ້ນຝາກເພິ່ນເດີ ຝາກອັນນັ້ນ ເອື້ອຍເບິ່ງກ້ອງແລ້ວກໍຝາກເພິ່ນ ເອື້ອຍຢາກເວົ້າຫຍັງກັບທ່ານຜູ້ຊົມວ່າຈັ່ງໃດ ເອື້ອຍກໍເວົ້ານຳເພິ່ນເລີຍ. ເວົ້າເລີຍບໍ່? ເອີ ເວົ້າເລີຍ ເອື້ອຍ ຢາກໄດ້ທຸກສິ່ງທຸກຢ່າງ ໃຫ້ພວກນ້ອງນຸ່ງຫັ້ນແຫຼະ ຢາກໄດ້ເຄື່ອງຂອງ ເຂົ້ານ້ຳຊາມປາ ເງິນຄຳ ຂໍໃຫ້ຊ່ວຍຄົນພິການຫັ້ນນະ ເພິ່ນກໍອີ່ຕົນພໍ່ແມ່ລາວນີ້ ຂໍໃຫ້ຊ່ວຍ. ຂໍໃຫ້ຊ່ວຍເພິ່ນ ອີ່ຕົນສົງສານເພິ່ນ ນັບແຕ່ນ້ອຍລາວເກີດມາ ມັນເປັນຈັ່ງຊີ້ ພໍ່ແມ່ອາຍຸ 22 ປີ. ລູກເຂົາເຈົ້າເອງນີ້ແຫຼະ ໃຈ ໃຫ້ຊ່ວຍເຂົ້ານ້ຳທຳປາແຫຼະ ເພິ່ນບໍ່ມີນີ້ ຂໍອີ່ຕົນເພິ່ນ ຂໍເພິ່ນໃຊ້ເພິ່ນຢູ່ໄດ້ນີ້. ແມ່ນບໍ່? ສາວພອນ. ຊື່ນ້ອງພອນ. ອໍ ຊື່ພອນ. ຊື່ສາວພອນ ນາງສາວພອນ. ນາງສອງພອນ. ສາວພອນ. ສາວພອນ. ໂດຍ ສາວພອນ. ໂດຍ. ສ່ຳນັ້ນເດ້ເນາະເອື້ອຍເນາະ. ໂດຍ. ຝາກເພິ່ນສ່ຳນັ້ນເນາະ. ໂດຍ. ເອົາ ຄັນວ່າມີຜູ້ຊ່ວຍ ຫຼືວ່າຈັ່ງໃດກະຝາກທ່ານຜູ້ຊົມຫັ້ນແຫຼະ ພິຈາລະນາເບິ່ງ ທ່ານໃດມີໃຈສັດທາຢາກແບ່ງປັນ ຫຼືວ່າຢາກຊ່ວຍເຫຼືອນ້ອງເພິ່ນແບບໃດກະຈັ່ງຊິມາບອກເອື້ອຍເດີເນາະ. ເອົາ ໂອເຄ.